ມາອັບເດດສະພາບອາກາດ, ຕິດຕາມສະພາບອາກາດ ລະຫວ່າງວັນທີ 4 ເຖິງ 6 ພາຍໃນອີກ 3 ວັນຂ້າງໜ້າ. ຄາດວ່າປະເທດໄທທົ່ວທຸກພາກມີຝົນຟ້າເພີ່ມຂຶ້ນເດີພີ່ນ້ອງ. ພື້ນທີ່ສີເຫຼືອງສີຟ້າຫຼາຍແຫ່ງເຕັມທົ່ວພື້ນທີ່, ໂດຍສະເພາະທາງພາກໃຕ້, ພາກກາງ, ພາກຕາເວັນອອກ, ອີສານຕອນລ່າງ. ຕອນກ່ອນກໍຂຶ້ນຂະຫຍັບໄປຢູ່ທາງອີສານຕອນບົນ. ລະຫວ່າງວັນທີ 4 ເຖິງ 6 ເຕັມພື້ນທີ່ທົ່ວໄທເລີຍພຸ້ນນະ, ພື້ນທີ່ຂຶ້ນໄປທາງອີສານຕອນບົນຕໍ່ ສປປ ລາວ. ພື້ນທີ່ຄາດວ່າຈະມີຝົນຕົກໜັກ, ອາດຈະມີນ້ຳຖ້ວມໄດ້ເປັນບາງພື້ນທີ່ເດີພີ່ນ້ອງ. 4 ເຖິງ 6 ຕຽມຮັບຝົນຕົກໜັກທົ່ວໄທ, ມີສີເຫຼືອງເຕັມພື້ນທີ່ທົ່ວທຸກພາກ, ເນື່ອງຈາກມີມະລະສຸມກຳລັງແຮງພັດຜ່ານພາກກາງ, ພາກອີສານ, ພາກເໜືອ, ທຳໃຫ້ຝົນຕົກໜັກທົ່ວທຸກພາກ. ຈະໜັກແຄ່ເບິ່ງສ່ຳໃດກໍຕິດຕາມເບິ່ງກັນແລ້ວກັນພີ່ນ້ອງ, ວັນທີ 4 ເຖິງ 6. ອັນນີ້ຂະນະນີ້ເວລາ 18 ນາລິກາ ມີຝົນຕົກເລັກນ້ອຍບາງພື້ນທີ່ແຖວພາກໃຕ້, ພາກກາງ ແລະ ພາກຕາເວັນອອກ. ສຳລັບອີສານກໍມີຝົນຕົກຫຍ່ອມໆ ເລັກໆ ນ້ອຍໆ. ແລະ ອີກກຸ່ມໜຶ່ງທາງ ສປປ ລາວ, ທາງກຳປູເຈຍ. ທາງ ສປປ ລາວ ຝົນກຳລັງເຄື່ອນຕົວມາທາງທິດຕາເວັນຕົກ ເຂົ້າສູ່ທາງພາກອີສານແລ້ວພີ່ນ້ອງ, ອາດຈະມາບໍ່ຮອດກໍໄດ້, ອາດຈະເບິດກຳລັງກ່ອນ, ສະຫຼາຍຕົວໄປກ່ອນ. ສຳລັບຝົນອາດຈະຕົກຊ່ວງເວລາບ່າຍເຖິງຄ່ຳ, ກາງຄືນກໍບໍ່ຄ່ອຍມີຝົນ. ນີ້ພວກກຸ່ມນີ້ມາຈາກ ສປປ ລາວ ເຄື່ອນເຂົ້າສູ່ທາງພາກອີສານ, ທາງອຸບົນ, ອຳນາດຈະເລີນ ໃນຄ່ຳຄືນນີ້. ຖ້າບໍ່ເບິດກຳລັງກ່ອນ.